ສະບາຍດີພີ່ນ້ອງປ້ອງປາຍ ລາວໄທ ແລະ ຕ່າງປະເທດ. ຕອນນີ້ກໍຄືຢູ່ບັນຍາກາດຢູ່ທີ່ວັດພະທາດວຽງຮັງເນາະ. ມື້ນີ້ເປັນວັນແຫ່ປາສາດເພິ່ນ ໃກ້ຊິໄດ້ຮອດເວລາແລ້ວແຫຼະພີ່ນ້ອງເນາະ. ຄົນກຳລັງຫຼັ່ງໄຫຼກັນເຂົ້າມາເນາະ ຫຼວງຫຼາຍເນາະ. ຄາດວ່າຊິແໜ້ນວັດພຸ້ນແຫຼະເນາະ. ອັນນີ້ຢູ່ຂ້າງນອກ ດຽວຈະເຂົ້າພາເບິ່ງຂ້າງໃນຈັກໜ່ອຍ. ຮ້ານຢູ່ຂ້າງນອກກໍຈະເຕັມແລ້ວ. ໄປ ເຂົ້າໄປສ່ອງເບິ່ງຂ້າງໃນຈັກໜ່ອຍໜຶ່ງພີ່ນ້ອງ. ມາເບິ່ງຂ້າງໃນກັນ. ເຮົາໄປເບິ່ງກັນວ່າຄົນຊິໜ້ອຍຊິຫຼາຍສ່ຳໃດເນາະ. ເບິ່ງນຳກັນເດີພີ່ນ້ອງ. ນີ້ລຳໂພງລຳເງົາເຕັມເລີຍເນາະ. ເຕັມກັນເລີຍ. ມັນຍັງບໍ່ຮອດເວລາເນາະ. ຄັນຮອດເວລາແຮ່ງຊິບໍ່ເວົ້າພີ່ນ້ອງຄົນ. ຕອນນີ້ທາງໃນເພິ່ນຍັງບໍ່ໃຫ້ເຂົ້າເດີເນາະ ເຈົ້າໜ້າທີ່ເພິ່ນບໍ່ໃຫ້ເຂົ້າ ເພິ່ນວ່າໃຫ້ເຈົ້ານາຍເຂົ້າກ່ອນ. ຄືຫ້າມຄົນເຂົ້າເນາະ. ເປັນລໍຖ້າເວລາເນາະ ຮອດເວລາແລ້ວຈະຄ່ອຍແຫ່ເນາະ. ກ່ອນຈະໄດ້ເຂົ້າສູ່ພິທີເພື່ອຄວາມເປັນສິລິມົງຄົນໃນພິທີດັ່ງກ່າວນີ້ ຈະໄດ້ຂໍເປັນກຽດຈະເລີນພອນທ່ານຄຸນໂຈ ນຳພັກລັດທຸກໆທ່ານ ຂອງຕົນຍາດໂຍມທຸກໝູ່ເຫຼົ່າທີ່ຢູ່ໃນສະຖານທີ່ດັ່ງກ່າວນີ້ ໄດ້ປະນົມມືເປັນຮູບດອກບົວຈູມ ເພື່ອຂໍລວມຈິດໃຈນ້ອມລະນຶກເຖິງ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນະທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະ ຄະນະການນຳແຂວງສະຫວັນນະເຂດ ຕະຫຼອດເຖິງພຸດທະສາສະນິກະຊົນທຸກທ່ານ. ກະໃນວັນຕໍ່ໄປນີ້ກໍຈະໄດ້ຈັດຂະບວນໃນການແຫ່ປາສາດເພີ້ນ ກໍຈະໄດ້ຊີ້ແຈງໃນງານພິທີນັ້ນນີ້ເນາະ. ຄະນະຜູ້ຊົງແຂວງກໍຢູ່ໃນທາງໃນເນາະ ລວມບໍລິເວນດ້ານໃນ ແລະກະດ້ານແຫ່ທາງດ້ານບໍລິເວນດ້ານນອກ ອ້ອມພະທາດນີ້ແຫຼະເນາະ. ແຕ່ກໍຊິບໍ່ໄດ້ອອກນອກເນາະ ກໍຊິຢູ່ໃນບໍລິເວນນີ້ແຫຼະ ແຫ່ ແລ້ວກໍນຳທ້າຍ ຂອງທ້າຍໂດຍຄົນຊົງເນາະ. ເອົາ ຕອນນີ້ທາງຄະນະກຳມະການປະຈຳຄະນະພ້ອມຮ່ວມກັບເຮັດສອງແຖວເນາະ ເພື່ອຄວາມເປັນລະບຽບ ເພື່ອຄວາມຈົບງາມໃນການແຫ່ ແລະກໍບໍ່ໃຫ້ສັບສົນເນາະ ໃນພິທີດັ່ງກ່າວນີ້. ຍາດໂຍມເນາະ ກໍໃຫ້ຢູ່ໃນຄວາມເປັນລະບຽບເນາະ ເພາະວ່າການຈັດສັນກໍເພື່ອຄວາມເປັນລະບຽບຮຽບຮ້ອຍ ເພື່ອຄວາມຈົບງາມເນາະ ມັນຊິອະໄລ ເອົາ ກໍສຳລັບຂະບວນໃນການແຫ່ເນາະ ທາງເຈົ້າໜ້າທີ່ເນາະ ລຳດັບທີໜຶ່ງກໍຈະເປັນຄູບາອາຈານເນາະ ພະສົງເຈົ້າ, ລຳດັບທີສອງກໍຈະເປັນຂະບວນປາສາດເພີ້ນ ແລ້ວກໍຂະບວນຂວັນຈັນ ເລີ່ມເຄື່ອນເນາະ. ເອົາ ຊ່ອຍກັນເນາະ ຕອນນີ້ ຊ່ອຍກັນ ເພື່ອຄວາມເປັນລະບຽບເນາະ ເພື່ອຄວາມເປັນລະບຽບ ເພື່ອຄວາມຈົບງາມ. ຍາດໂຍມກໍບໍ່ໃຫ້ສັບສົນກັນເນາະ. ສຳລັບສຽງດົນຕີເນາະ ສຽງດົນຕີໃນການແຫ່ກໍເອົາຂຶ້ນນີ້ກໍໄດ້ເນາະ. ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສາ ປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະຣະຫັງ ສຳມາ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກະປັນຍາຕັງ ເວທິຕັບໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈາຫິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະມັກຂະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວາ ອີງໃສ່ຄົນຫຼາຍເນາະ ເພາະວ່າ ຈະເລີ່ມຕ້ອງໄດ້ໂຈະເນາະ ໂຈະໃນການແຫ່ອ້ອມ ຈະເລີ່ມຕ້ອງເດີ ພໍ່ແມ່ທຸກທ່ານເນາະ ຊົມທຸກທ່ານໄດ້ຈະເລີ່ມຕ້ອງໄດ້ນັ່ງລົງເນາະ ໄດ້ນັ່ງລົງ. ສຳລັບຄູບາອາຈານທີ່ແຫ່ອ້ອມໃຫ້ນອກບໍລິເວນໂຮງຮຽນເນາະ ໃນນອກ ທີ່ຫ້ອງທາງໃນເນາະ ຄູບາອາຈານ ຄູບາອາຈານຂອງໃຫ້ການສະບອຍທາງບັນດາການນຳເນາະ. ສຳລັບຄູບາອາຈານເນາະ ເນາະ ນິມົນເນາະ ນຳພາໂດຍພະອາຈານ ພອນສຸກ ທິບວັນຈັກ ປະທານ ອບສ ນະຄອນໄກສອນພົມວິຫານ ໄດ້ນຳພາຄະນະສົງເນາະ ທີ່ໄດ້ແຫ່ ຈະເລີນພອນ ນັ່ງລົງ ຍາດໂຍມເດີ. ທາງພຸ້ນຄືຊິວ່າສຽງຄືຊິບໍ່ຮອດເນາະ ສຽງຄືຊິບໍ່ຮອດເນາະ ກະຊິມີເວລາ 5 ໂມງເຊົ້າເນາະ ກະໄດ້ມີພິທີເປີດປະຕູທາດ. ພິທີໄດ້ເສັດສິ້ນແລ້ວເນາະ ບາດນີ້ມີແຕ່ ແລ້ວກະຈະ ເອົາເຂົ້າບູຊາທາດ ແລ້ວກະສຳເລັດເສັດສິ້ນ. ພິທີຕັກບາດ 108 ອົງເນາະ ມື້ເຊົ້າ. ຄົນຫຼາຍເຂົ້າກໍບໍ່ໄດ້ພີ່ນ້ອງເອີຍ. ມີໃຜເບີລາວໃສ່ ເບີລາວໃສ່. ກະຕອນນີ້ເນາະ ແມ່ລາວຄັນແນ່ ຄັນໄງ ຄັນ ກະສຳລັບເນາະ ພິທີໃນຕອນເຊົ້າເວລາ 5 ໂມງ 00 ນາທີເນາະ ຈະໄດ້ມີພິທີເປີດປະຕູທາດ ຖວາຍທານແດ່ພະສົງ ຕາມຮີດຕາມຄອງປະເພນີຂອງເຮົາເນາະ ແລະກະຖວາຍເຄື່ອງສັກກາລະບູຊາ ແລະກະເວລາ 6 ໂມງ 30 ນາທີ ເຕົ້າໂຮມພະສົງສາມະເນນ ແຂກການນຳ ແລະກະອອກຕົນຍາດໂຍມເນາະ. ແລະກະເວລາ 7 ໂມງກໍຈະໄດ້ມີພິທີໃນການຕັກບາດແດ່ພະສົງຈຳນວນ 108 ອົງເນາະ ຍາດໂຍມເດີ. ສຳລັບພິທີເຮົາເນາະ ໃນມື້ອື່ນເຊົ້າ ກະຖືວ່າຕອນນີ້ເນາະ ບັນດາອອກຕົນຍາດໂຍມເນາະ ກະກຳລັງເຂົ້າໄປບູຊາເນາະ. ທາງເຈົ້າໜ້າທີ່ເຮົາເດີ ກໍປະກາດຕື່ມອີກເນາະ ອັນນີ້ກໍເພື່ອຄວາມຄວບຄຸມ ແລະກໍເພື່ອຄວາມເປັນລະບຽບຮຽບຮ້ອຍ ແລະກໍເພື່ອໃຫ້ວັດຖຸອຸປະກອນເນາະ ທີ່ເຮົານຳມາບໍ່ໃຫ້ຕົກເຮ່ຍເສຍຫາຍ. ທາງເຈົ້າໜ້າທີ່ເຮົາເດີເນາະ ຂໍຄວາມຮ່ວມມືນຳ ໃຫ້ຄວບຄຸມເນາະ ຕອນນີ້ ທາງບັນດາຍາດໂຍມເນາະ ຜູ້ທີ່ຖືຂອງມີຄ່າມາ ບໍ່ວ່າຈະເປັນໂທລະສັບ ເປັນກະເປົາເງິນກະເປົານຳພະສົງ ພ້ອມດ້ວຍອອກຕົນຍາດໂຍມ ບ້ານເກືອເຂົາກາດເນາະ ມີຕົ້ນສອງຕົ້ນ ຖວາຍອົງພະທາດ ລວມປັດໄຈ 700,000 ກີບກັບ 40 ບາດເນາະ ແລ້ວກໍພໍ່ອອກວັນນະເລດ ສຸວໍລະວົງເນາະ ກະໂມທະນາ ບ້ານນາເລົານີ້ກະໂມທະນາອີກ 200,000 ກີບ ສາທຸ ແລ້ວກະຄອບຄົວພໍ່ສິງ ແມ່ເຖົ້າ ທຳມະລັກເນາະ ກະມີປັດໄຈ 100,000 ກີບ ຄອບຄົວພໍ່ພັນ ພໍ່ຄຳພັນ ແລ້ວກະແມ່ພູເນາະ 100,000 ກີບນີ້ ສາທຸ ແລ້ວກະສຳລັບມື້ອື່ນເຊົ້າເນາະ ກະມີອາຫານ 20 ໂຕະເນາະ ສຳລັບຖວາຍໃຫ້ຄູບາອາຈານເນາະ ມີອາຫານຢູ່ 20 ໂຕະ ເພິ່ນ ອັນນີ້ທັງນະຄອນເນາະ ທັງແຂກການນຳ ແລະກະທັງບັນດາຄະນະນັກທຸລະກິດຍິງເຮົາເນາະ ໄດ້ຮັບຜິດຊອບອາຫານຂຶ້ນໂຕະ 20 ໂຕະ ຖວາຍສຳລັບພະສົງມື້ອື່ນເຊົ້າເນາະ ແລ້ວກະມີຊາລາເປົາ 500 ກ້ອນ ເຂົ້າຈີ່ປາເຕ 200 ກ້ອນ ແລ້ວກະມີກາເຟຮ້ອນເນາະ ເພິ່ນຊິມາຖວາຍພະສົງໃນມື້ອື່ນເຊົ້າ ອັນນີ້ກະຂໍອະນຸໂມທະນາບຸນນຳບັນດາທ່ານທີ່ມີເຈດຕະນາສັດທາເນາະ ທີ່ມາຮ່ວມຖວາຍທານໃນຕອນເຊົ້າມື້ອື່ນເນາະ ເຊິ່ງມື້ນີ້ຍາດໂຍມທັງຫຼາຍ ທີ່ເຮົາໄດ້ມາໄຫວ້ພະທາດອີງຮັງ ດັ່ງຄຳຂວັນຂອງຊາວສະຫວັນນະເຂດທີ່ວ່າ ສະຫວັນນະເຂດ ຜືນແຜ່ນດິນຄຳ ວັດທະນະທຳຫຼາຍຊົນເຜົ່າລ້ຳເລີດ ແຫຼ່ງກໍ່ເກີດໄດໂນເສົາ 100 ລ້ານປີ ປູຊະນີຍະສະຖານ ພະທາດອີງຮັງງາມສະຫງ່າ ສົມນາມວ່າຖິ່ນກຳເນີດວີລະບຸລຸດແຫ່ງຊາດລາວເນາະ ຖືວ່າມື້ນີ້ເຮົາມາບູຊາພະທາດອີງຮັງ ເຮົາຍັງໄດ້ ເຮົາກໍຂໍອະນຸໂມທະນາບຸນນຳແມ່ອອກ ມາຈາກເຊໂປນບໍ່ນີ້ເນາະ ແມ່ອອກເຊໂປນ ແມ່ອອກພຸດທາ ສີສຸລາດເນາະ ໂມທະນາ ຕອນນີ້ຄົນກໍໜ້ອຍແລ້ວເນາະ ຜູ້ອອກໄປນຳກໍມີແຫຼະ 10,000 ກີບເນາະ ຍ່າງໄດ້ແລ້ວ ແຕ່ກີ້ຍ່າງບໍ່ໄດ້ພີ່ນ້ອງເນາະ ຊາກຳນັນເນາະ ແໜ້ນຕຶກແໜ້ນວັດເລີຍ ໂມທະນາມາອີກ 50,000 ກີບ ແມ່ອອກແກ້ວ ໂມທະນາມາອີກ 50,000 ກີບ ແມ່ອອກບຸນຍໍ ເຄນຍະວົງ 50,000 ກີບ ບ້ານໂພນມ່ວງເນາະ ເມືອງເຊໂປນນີ້ ສາທຸ ອະນຸໂມທະນາ ຂ້າຈະມີໂອກາດໄດ້ຍ່າງສາມຮອບ ແລ້ວກໍຖວາຍຂັນໝາກເບກເນາະ ສາທຸ ແມ່ອອກ ເພັດສະໄໝ ມາຈາກບ້ານນານົກຂຽນເນາະ ອຸປະໂມທະນາປັດໄຈ 100,000 ກີບ ສາທຸ ສັດທາຍາດໂຍມທີ່ໄດ້ມາກາບໄຫວ້ສະຖານທີ່ສັກສິດ ພະຄຸນອົງພະບໍລົມພະທາດ ໂນນສະອາດ ເມືອງພີນ 50,000 ກີບ ສາທຸ ຫົກເດືອນ ບ້ານສີຊົມພູ ແມ່ອອກບຸນເນາະ ບ້ານເມືອງເພັດ 50,000 ກີບ ສາທຸ ແມ່ອອກພູເຂົາ ມາຈາກດົງນ້ຳດວນ ສະຫວັນນະເຂດ ອະນຸໂມທະນາ 50,000 ກີບ ໄດ້ 50,000 ກີບ ໃຫ້ຢູ່ດີມີແຮງ ໃຫຍ່ສູງເດີ ເດີ ສາທຸ ແມ່ຕູ້ ອ່າງໂພນສິມ 20,000 ກີບ ແມ່ອອກໄລ ບ້ານໄຊຍະມົງຄຸນ ປັດໄຈ 100,000 ກີບ ສາທຸ ແມ່ຍ່າຈັນໂທ ບ້ານໂພນສະຫວ່າງໃຕ້ 50,000 ກີບ ສາທຸ ແມ່ອອກແສງດາວ 100,000 ກີບ ສາທຸ ຕໍ່ຍອດປັດໄຈໃຫ້ 100,000 ກີບເນາະ ສາທຸເດີ ສາທຸ ສັດທາຍາດໂຍມທີ່ໄດ້ມາຮ່ວມອຸປະໂມທະນາຕໍ່ຍອດປັດໄຈ ທີ່ໄດ້ມາຮ່ວມຕໍ່ຍອດປັດຈຸປັດໄຈໄທຍະທານໃນວັນນີ້ ໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມ ແມ່ອອກລຳປະທຸ ປັດໄຈບ້ານຫຍັງ 100,000 ນາບໍ່ ເມືອງເຊໂປນ ສາທຸ ເດີແມ່ເດີ ສາມຮອບແລ້ວເນາະ ສາມຮອບ ຜູ້ຂ້າກໍຊິໄດ້ຖວາຍດອກໄມ້ທູບທຽນກ່ອນເດີ ບາດນີ້ເນາະ ກໍຊິສຳເລັດເສັດສິ້ນເນາະ ພິທີກໍໄດ້ ແມ່ນາງມີ ທິບພະວົງ ພ້ອມດ້ວຍຄອບຄົວ ບ້ານສອນໄຊເນາະ ສາທຸ ຢູ່ດີມີແຮງ ພີ່ນ້ອງເນາະ 50,000 ກີບ ພາຍຫຼັງທີ່ຮອບສາມຮອບ ເດີນສາມຮອບແລ້ວກະສຳເລັດເນາະ ຜູ້ຂ້າກໍຈະໄດ້ອອກ ຖືວ່າສຳເລັດເສັດສິ້ນປີນີ້ເນາະ ເອົາໄວ້ເບິ່ງປີໜ້າບາດນີ້ເນາະ ປີນີ້ກໍຖືວ່າການແຫ່ປາສາດເຜິ້ງໃນບຸນພະທາດອີຫັງໃນປີ 2025 ນີ້ກໍຖືວ່າສຳເລັດເສັດສິ້ນ ຜູ້ຂ້າກໍຊິໄດ້ຂໍອຳລາພາຈາກພໍ່ແມ່ພີ່ນ້ອງໄປກ່ອນ. ພົບກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງເດີ. ບາດນີ້ຈະເປັນຄລິບທ່ອງທ່ຽວໃນງານບຸນນັ້ນແຫຼະ ໃຫ້ພີ່ນ້ອງເບິ່ງເນາະ. ສຳລັບຄລິບນີ້ກໍຂໍລາໄປກ່ອນ. ສະບາຍດີ.